ບາຍດີແມ່ເຖົ້າ ສະບາຍດີເດີແມ່ເຖົ້າຫອມ ສະບາຍດີ FC ທຸກໆຄົນພີ່ນ້ອງເນາະ. ເຈົ້າ ມື້ນີ້ພີ່ນ້ອງມາຫາແມ່ເຖົ້າຫອມເນາະ. ເຈົ້າ. ເປັນຈັ່ງໃດແມ່ເຖົ້າ ຢູ່ດີມີແຮງຄືເກົ່າຄືເດີມບໍ່? ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ເອົາມືລົງກ່ອນເລີຍແມ່ເຖົ້າ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນກັບຫຍັງຫັ້ນນະ? ຊຸບໜໍ່ໄມ້. ຊຸບໜໍ່ໄມ້. ເຈົ້າ. ໂອ້ ໜໍ່ໄມ້ຫຍັງນະແມ່ເຖົ້າ? ໜໍ່ໄມ້ຖົງ. ຮະ? ໜໍ່ໄມ້ຖົງ. ໜໍ່ໄມ້ຖົງ. ໂດຍ. ບໍ່ຢ້ານຜິດກະເພາະບໍ່? ໂອ້ ບໍ່ມີແນວກິນ ຢາກໄປຊື້ກໍບໍ່ມີເງິນ. ໄປໃສກໍບໍ່ໄດ້ ລູກກໍເຈັບທ້ອງ. ເອົ້າ ແມ່ນບໍ່? ໂດຍ. ກິນຢາແລ້ວບໍ່? ກິນຢາສອງເມັດ. ໄຄແດ່ແຫຼະ. ໄຄແດ່ແຫຼະເນາະ. ໄປຮັບເອົາຢາ. ນັບຊຸດໜຶ່ງເທົ່າໃດ? ຊຸດໜຶ່ງ 10 ພັນ. ຊຸດລະ 10 ບໍ່? ເປັນໄດ້ຈັກມື້ແຫຼະ? ມັນກໍເປັນຄືນ. ບໍ່ໃຊ່ບ່າວແຖວ ອອກມາ ອອກມາດູບ່າວແຖວ. ບ່າວແຖວເຈັບທ້ອງພີ່ນ້ອງເອີຍເນາະ ມາກໍຖືກຊ່ວງເພິ່ນເຈັບທ້ອງ. ໄປກິນຫຍັງມານີ້ນະ? ໂອ້ຍ ກິນພຽງມັນເປັນ. ໄຄຢູ່ມັນບໍ່ຫາຍ. ບໍ່? ພີ່ນ້ອງເອີຍເນາະ ແມ່ເຖົ້າຫອມໄປໃສກໍບໍ່ໄດ້ຊ່ວງນີ້. ເຈັບຫົວເຂົ່າ ນອນລາດຢູ່ນີ້. ເຈັບຫົວເຂົ່າ. ໂດຍ. ຕາກໍບໍ່ເຫັນຮຸ່ງ. ຕາກໍບໍ່ເຫັນຮຸ່ງອີກ. ໂດຍ. ມົວ. ໄດ້ເຫັນເຈົ້ານີ້ກໍມົວໆ. ບໍ່? ໂດຍ. ນີ້ອອກມາ. ໃສ ອອກມາດູ. ອໍ ໃສ ໂອ້ ອອກມາ. ອ້າວ ສະບາຍດີ. ໂອ້ຍເນາະ ເອົາມານັ່ງພີ້ ຢູ່ນຳແມ່ພີ້ກໍໄດ້ດອກເນາະ ພີ່ນ້ອງເອີຍເນາະ. ໄປກິນຫຍັງມາບ່າວແຖວ ຄືວ່າເຈັບທ້ອງເຈັບໄສ້? ກິນໝາກໂມຫວານ. ກິນໝາກໂມ. ໂດຍ. ໝາກໂມມາແຕ່ໃສນະ? ໂອ້ຍ ລູກຫຼານເອົາໃຫ້. ລູກຫຼານເອົາໃຫ້. ໂດຍ. ໂອ້ຍເນາະ ໂອ້ ໃຊ່ ລູກຜູ້ນັ້ນ ສະລີ. ຮະ? ສະລີເພິ່ນມາ. ໃຜ? ລີ. ເບົາລີ. ໂອ້ຍ ເບົາລີເພິ່ນບໍ່ໄດ້ມາ ເພິ່ນຕິດວຽກຕິດງານຢູ່ພຸ້ນ. ໂອ້ ຖາມ ຄິດຮອດເບົາລີບໍ່? ຄິດຮອດເບິດແລ້ວ ຄິດຮອດເບິດທຸກຄົນແຫຼະ ລູກເບິດທຸກຄົນ. ໂດຍ ໂດຍ ໂດຍ. ເບົາລີເພິ່ນເບິ່ງຢູ່ໃນຄລິບນີ້ ເວົ້າໂລດນີ້ ເວົ້າຫຍັງ ຢາກເວົ້ານຳເພິ່ນນະ? ຄິດຮອດເພິ່ນບໍ່? ຄິດຮອດເພິ່ນ. ສຽງເວົ້າກໍຫວານຄືກັນ. ມ່ວນເນາະ ເພິ່ນເວົ້າເນາະ. ເຈົ້າກໍມ່ວນຄືກັນ. ຂ້ອຍວ່າຈະໄປບຸນມື້ໃດ. ຮະ? ຂ້ອຍວ່າຈະໄປບຸນນະ. ບຸນໃສ? ບຸນຄືນ. ເຈົ້າໄປບໍ່ບຸນມື້ຄືນ? ບໍ່ໄດ້ໄປ ຂ້ອຍບໍ່ເຫັນຮຸ່ງ ເງິນກໍບໍ່ມີ. ອໍ ມັນຊິໄລ່ບໍ່ມື້ນີ້? ບໍ່ ບໍ່ ບໍ່ແມ່ນ ເມື່ອວານນີ້ບ້ານຫຼັກ 35. ບຸນບ້ານ ບຸນບັ້ງໄຟເມື່ອວານນີ້. ໂດຍ. ບຸນປະຈຳປີຫັ້ນແຫຼະ. ໂດຍ. ເຮົາກໍໄປເຮືອນບ່າວນ້ອຍຫັ້ນແຫຼ້ວ ເຮືອນບ່າວນ້ອຍ ອັນຢູ່ບ້ານຫຼັກ 35 ໄປແຕ່ກາງເວັນ ກາງຄືນເຮົາບໍ່ໄດ້ໄປ. ໂດຍ. ມີແຕ່ໄປແບບໄປອັນ ກິນເຂົ້າປອກເຂົ້າປຸ້ນນຳໝູ່ນຳຄູ່ ແລ້ວກໍກັບມາຫັ້ນແຫຼະແມ່ເຖົ້າ. ໂດຍ. ແລ້ວກາງຄືນກໍບໍ່ໄດ້ໄປນຳເພິ່ນດອກ ມີໝໍລຳເລື່ອງ ມີລຳວົງ ບຸນບ້ານເພິ່ນນະ. ໂດຍ. ກໍຄືຜູ້ເຖົ້າມັກຢູ່ໝໍລຳເລື່ອງເນາະ. ມັກແລ້ວ ມັນໄປບໍ່ໄດ້ ຂ້ອຍບໍ່ເຫັນຮຸ່ງ ເງິນກໍບໍ່ມີຈັກໂລດ. ມີບໍ່ບຸນບ້ານໃນປີນີ້ ເພິ່ນຈັດຢູ່ບໍ່? ບ້ານໃຫຍ່. ຮະ? ມີ. ບຸນຫຍັງ? ບຸນບັ້ງໄຟ. ຈັດບຸນບັ້ງໄຟຄືກັນບໍ່? ໂອ້ ຄັກແລ້ວຊະ. ວັນໃຫຍ່ ວັນໃຫຍ່ພຸ້ນນະ. ມາກິນຊີ້ນເດ້ຊະຂ້ອຍ. ມາໂລດແຫຼະ. ແມ່ເຖົ້າຫອມຊື້ຊີ້ນເດີ. ຫຼາຍແທ້ແມ່. ບ່າວແຖວຫາເງິນໄວ້ຊື້ຊີ້ນນີ້ເດີ ບ່າວແຖວ. ບຸນບ້ານໃຫຍ່ພຸ້ນເນາະ ເພິ່ນຈັດເນາະ. ໂດຍ. ອໍ ຫຼືວ່າບ້ານນ້ອຍ ບໍ່ແມ່ນເນາະ. ໂດຍ. ບ້ານນ້ອຍມັນແຮງ ສູບບໍ່ແຮງ ມັນສູບບໍ່ແຮງ. ຄືວ່າສູບບໍ່ແຮງ? ບໍ່ແຮງເນາະ ອັນໃດກໍບໍ່ມີ. ໂດຍ ໂດຍ ແມ່ເຖົ້າ ເຖົ້າຫອມກໍຄືຊິຮູ້ແຫຼະເນາະ. ໂດຍ. ເຖົ້າແຫຼະເນາະ. ໂດຍ. ກໍຕ້ອງຕາມການເວລາແຫຼະ ພີ່ນ້ອງ ຊິໃຫ້ແຮງຄືເກົ່າມັນກໍບໍ່ມີແຫຼະເນາະ. ໂດຍ. ມື້ນີ້ກໍລູກຊາຍເພິ່ນວ່າເພິ່ນລົງທ້ອງວ່າຊັ້ນ. ໂດຍ. ເຈັບທ້ອງ. ແຕ່ໄປຊື້ຢາກໍບໍ່ມີ ຊື້ຢາຊຸດເດ້ກິນ ອັນນ່າ ຊຸດໜຶ່ງ 10-20 ພັນນະ. ບໍ່ມີເງິນເລີຍລູກ. ບໍ່ມີບໍ່ແມ່ຕູ້? ບໍ່ມີຈັກກີບ. ບໍ່ມີຈັກກີບຈັກບາດເລີຍບໍ່? ບໍ່. ໂອ້ຍເນາະ ພີ່ນ້ອງເອີຍເນາະ. ເຮັດໄດ້ລະ. ເຂົ້າຊຸມເຈົ້າໄປຂໍໃສ ອັນກິນຄູ່ມື້ນະ? ບໍ່ໄດ້ໄປຂໍນະ ເຂົ້າຍັງສອງສອບຫັ້ນແຫຼະ. ເຂົ້າຍັງສອງສອບ. ເຂົ້າເປືອກນີ້ບໍ່? ໂດຍ. ເດ້ ເພິ່ນໄປເຮັດອັນນັ້ນ ຮະ ເຖົ້າແກ່ເອົາໃຫ້. ໂອ້ ຫາວນອນພິລຶກແທ້ນີ້. ໂອ້ຍເນາະ. ເຈັບທ້ອງ. ຮະ? ຫາກະລຸກ ເຈັບທ້ອງ. ໃຊ້ໄປເຮັດຫຍັງຄືໄດ້ໂທລະສັບ? ໂອ້ຍ ເຖົ້າແກ່ເພິ່ນເອົາໃຫ້ໄປຍໍອ້ອຍ ເອົາອ້ອຍຂຶ້ນລົດ. ເພິ່ນເອົາໃຫ້? ໂດຍ. ໃຊ້ໄດ້ດີຢູ່ບໍ່? ດີ ກໍດີ ໃຫ້ອ້າຍເບິ່ງ. ເຟສບຸກເຟສຫຍັງກໍຫຼິ້ນໄດ້ ອັນສະດວກສະບາຍຢູ່. ປຸ່ມເລັ່ງສຽງມັນບໍ່ມີບໍ່? ຫຼິ້ນໄດ້ປົກກະຕິຢູ່ເນາະ. ໂດຍ. ອໍ ປຸ່ມເລັ່ງສຽງມັນອັນນັ້ນ ມັນ ເຈົ້າຕ້ອງໄປປ່ຽນເອົາ. ນັ້ນແຫຼະ. ມັນບໍ່ມີປຸ່ມເລັ່ງສຽງນີ້. ໂດຍ. ທີ່ມັນອັນນັ້ນເນາະ ແມ່ຕູ້ເນາະ. ໂອ້ ໄປປ່ຽນໃໝ່ກໍໄດ້ຢູ່ດອກ. ໂດຍ. ເອົາໄວ້ໂທອອກໂທເຂົ້າ. ໂດຍ ບັດຫາຊຸມເຈົ້າໂທມາກໍຮັບ. ຂໍເບີໄວ້ແລ້ວ ຂໍເບີອ້າຍເນຍ. ມັນເປັນໄດ້ມາກໍໂທໄປຫາອ້າຍ. ໂດຍ. ຄືເຈົ້າຄືສົດໃສຂຶ້ນກວ່າເກົ່າບໍ່? ບໍ່ໄດ້ເຊັນ ບໍ່ໄດ້ເຊັນໄດ້ຫຍັງຕິຕອນນີ້? ບໍ່ໄດ້ເຈັບ. ແຂງແຮງກວ່າເກົ່າຕິ? ເຈົ້າຕຸ້ຍຂຶ້ນກວ່າເກົ່າເດ້ນີ້. ຕຸ້ຍຢູ່ທັງຕຸ້ຍ ຫາເຈັບ. ເບິ່ງເຈົ້າຕ່າງຈາກຕອນນັ້ນເດ້. ໂດຍ. ເຈົ້າຄືວ່າມີຊີວິດວັນຂຶ້ນຫຼາຍເລີຍແມ່ຕູ້ຫອມ. ກິນເຂົ້ານີ້ ຮະ ເກັ່ງຂະໜາດມັນຂ້ອຍ. ກິນເຂົ້າຂະໜາດເລີຍ. ແຊບບໍ່? ແຊບ ກິນເຂົ້າ. ຂໍເອົາເບີອ້າຍເມຍເດີ. ບັນຫາເປັນແລ້ວກໍໂທໃສ່ອ້າຍ. ເນາະ ເປັນແນວໃດນັ້ນນີ້ ຮະ? ຮ່າງກາຍເປັນແນວໃດນັ້ນນີ້? ເຈັບທ້ອງມ່ວນເດີ. ຮະ? ບໍ່ສະບາຍ. ບໍ່ສະບາຍນຳທ້ອງ. ອໍ. ເຮັດແນວລະ. ອ້າວ ເມຍຕິ? ອ້າວ ພີ່ອ້າຍກໍດີ. ບໍ່ຢາກໄດ້ເມຍດອກ. ຫາເມຍມາດູແລຕິ? ຢູ່ແບບນີ້ແຫຼະສະບາຍ. ອ້າວ ເນາະ ແມ່ເຖົ້າຫອມ ຢາກໄດ້ບໍ່ລູກໃພ້? ບໍ່ ບໍ່ມີເງິນແຕ່ງເຂົາ. ບໍ່ມີເງິນແຕ່ງ. ບໍ່ ເຈົ້າຢາກໄດ້ບໍ່ຄູ່ມື້ນີ້ນະ? ຮະ? ບໍ່ຢາກໄດ້. ເປັນແນວໃດ? ເປັນແນວໃດ? ບໍ່ຢາກໄດ້ແຫຼະ ຢູ່ຜູ້ດຽວ. ຢູ່ຜູ້ດຽວ ບໍ່ໄດ້ຢູ່ຜູ້ດຽວແລ້ວ ຢູ່ກັບແມ່ນີ້ແຫຼະ. ແມ່ ເບິ່ງແມ່ຢູ່ເນາະ. ຄັນວ່າລາວມີເມຍນີ້ ຄືແມ່ເຖົ້າຫອມນີ້ຢູ່ຜູ້ດຽວ. ນອກຈາກມີເງິນແລ້ວ ເອົາເມຍມາຢູ່ນຳ ມາລ້ຽງແມ່ ຄືຢາກໄດ້ບໍ່ລູກໃພ້ມາລ້ຽງ? ກໍຢາກໄດ້ຢູ່ ຄັນເຂົາບໍ່ຕິ ເຮົາບໍ່ມີໄຮ່ມີນາໃຫ້ເຂົາ. ເຂົາໄປກໍມາເອົາລະເມືອເຮັດນາ ເພິ່ນຮູ້ຈັກ. ປ່ຽນໃໝ່ບໍ່ ຜ້າກະຈາດນີ້? ເຈົ້າ. ປ່ຽນບ້ານນີ້ແຫຼະ. ໂອ້ ໄດ້ມາແຕ່ໃສນີ້? ເອື້ອຍນ້ອງນີ້ແຫຼະ. ປ່ຽນໃໝ່ແລ້ວເດ້ນີ້ເນາະ. ໂອ້ ມັນເປັນໂຕເກົ່າຂອງເຈົ້າເນາະ. ໂດຍ. ໂອ້ ກໍຍັງໄຄດີກວ່າບໍ່ໄດ້ເນາະ. ໂດຍ. ປ່ຽນໃໝ່ແລ້ວເນາະ. ໂດຍ. ຜ້າໄມ້ເນາະ ພີ່ນ້ອງ ກໍຄືແບບຕອນນັ້ນ ຕອນນີ້ມັນຂາດເບິດໂຕນີ້. ໂດຍ. ປ່ຽນໃໝ່ເນາະ. ຍັງຕຸ່ມຫົວ. ປ່ຽນເມື່ອວານ ປ່ຽນເອງບໍ່ນີ້ນະ? ເຮັດເອງແຫຼະ. ກໍດີ. ມື້ແລງໃຫ້ເພິ່ນເຮັດໃສ່ຕຸ່ມຫົວ. ຮະ? ຕຸ່ມຫົວ. ທາງນີ້ກໍປ່ຽນໃໝ່ແລ້ວນີ້ເນາະ. ໂດຍ. ໂອ້ ປ່ຽນໃໝ່ເນາະ ພີ່ນ້ອງເອີຍເນາະ. ໂດຍ. ດັງໄຟກໍຍັງດັງຢູ່ເທິງເຮືອນຄືເກົ່າເນາະ. ໂດຍ. ເຕົາແລ້ວ. ກໍດີແລ້ວແມ່ຕູ້ເອີຍເນາະ. ເຕົາຕະພຸດແຫຼະ. ເຕົາແຕ່ຊ່ວຍ ຊຸມເຮົາຊ່ວຍຜູ້ເວົ້ານີ້ນະ. ໂດຍ. ໂອ້ ໝັ້ນຄົງອີ່ຫຼີເນາະ. ດີແທ້ເຕົາໂຕນີ້. ມັນບໍ່ມີເນາະ. ຄັນເດັກນ້ອຍເຮັດແຕກ. ແມ່ນ ຄັນວ່າເຮົາ ແຕ່ເຮົາມັນກໍບໍ່ປານໃດ ມັນກໍບໍ່ເພໄວຫັ້ນນະເນາະ. ແຕ່ວ່າອັນນີ້ມັນຢາກດຳເດ້ແມ່ຕູ້ເອີຍ. ດຳ. ສັງກະສີຢາກດຳເດ້ ເພາະວ່າເຮົາດັງໃສ່ເດ້. ດຳລະ ບໍ່ພໍລົງຕາລາງຢ້ານ. ດີແລ້ວ ເທິງເຮືອນເຮົາກໍມີແຕ່ ເວລາເຮົາໄປຫັ້ນໄປນີ້ ເຮົາກໍມີແຕ່ມອດເນາະ ໄຟເນາະ. ຖ້າວ່າເຮົາບໍ່ມອດນີ້ ໄຟໄໝ້ເຮືອນນີ້ງານເຂົ້າເລີຍ. ໂຍ. ເພື່ອຊິໄດ້ຫຼັງໜຶ່ງນີ້ບໍ່ແມ່ນງ່າຍເດ້ນີ້. ເວົ້າຢູ່ແລ້ວ ມື້ວານນີ້ວ່າຊິໄປບຸນວ່າ ກູໄປລັດລູກກູບໍ່ ໄປລັດລູກກູບໍ່ ເງິນຈ້າງລົດກູບໍ່ມີ ບໍ່ໄປຊ້ຳ. ແມ່ນບໍ່? ວ່າຊິໄປຂໍເງິນນຳລູກຊາຍ. ບໍ່ເຫັນເຮົາດອກ ເຈົ້າໄປລັດກໍໄດ້. ຊິພົບເຮົາຈັ່ງໃດ ບໍ່ເຫັນເຮົາດອກ. ພີ່ນ້ອງເອີຍເນາະ ເອົາ ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວແມ່ຕູ້ຫອມເພິ່ນ ພີ່ນ້ອງເນາະ ເພາະວ່າດົນແລ້ວບໍ່ໄດ້ເຂົ້າມາ ເຂົ້າມາຕັ້ງແຕ່ມາກັບເບົາລີພຸ້ນເນາະ. ມາກໍຊ່ວງນັ້ນມາຫານ້ອງຄົນໜຶ່ງທີ່ວ່າຕົກຕົ້ນໄມ້ບໍ ຫຼືວ່າເພິ່ນກະໂດດກອງເຟືອງນະເດ້ ເຮືອນຫຼັງໝ່ອງຫັ້ນເດ້. ເຈົ້າ. ເນາະ ເພິ່ນດີແລ້ວບໍ່ແມ່ຕູ້? ຍ່າງແລ້ວ. ຮະ? ຍ່າງແດ່ແລ້ວ. ຍ່າງແດ່ແລ້ວບໍ່? ໃຊ່ ອັນນີ້ຈະຫາ. ເອົາ ລູກນອນຢູ່ຕຽງ. ເອົາ ນ້ອງຄົນນ້ອຍໆນະເດ້. ລາວຍ່າງແດ່ແລ້ວບໍ່? ຍ່າງໄດ້ແລ້ວ. ເພາະວ່າເດັກນ້ອຍເນາະ ມັນຊິຫາຍໄວແດ່ພີ່ນ້ອງເອີຍ ເພາະວ່າ ກະດູກມັນອ່ອນ. ແມ່ນ ກະດູກມັນຍັງບໍ່ໄດ້ອັນນະປານໃດນະ ມັນຍັງບໍ່ໄດ້ແກ່. ອັນນີ້ມັນຄືຄົນເຖົ້າ ຄືແມ່ເຖົ້າຫອມ. ໂອ້ຍ ມັນກໍແລ້ວ. ແລ້ວກໍຢຽດເຂົ້າ ຢຽດອອກ ຢຽດ. ວ່າແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ. ບໍ່ມີເຂົ້າກິນແລ້ວ ຫາເຂົ້າມາກິນແດ່ ໄປເຈ້ກໍບໍ່ຮອດເລີຍລູກເອີຍ. ແມ່ນ ຊິເຮັດໄດ້ລະ ຊິໄດ້ເພິ່ງລູກຄືເກົ່າ. ໂດຍ ອ້າວ ປະມານນີ້ເນາະ ບ່າວແຖວກໍເຈັບທ້ອງເຈັບໄສ້ມາມື້ນີ້ພີ່ນ້ອງເອີຍເນາະ. ເຈົ້າ. ບໍ່ສະບົງສະບາຍເນາະ. ເຈົ້າ. ໂຊກບໍ່ດີເຈົ້າ. ອັນນ່າ ເທົ່າໃດກໍຢານະ ຢາຊຸດເທົ່າໃດກໍແມ່ຕູ້? 10,000. ຊຸດ 10,000 ເນາະ ກິນສອງຊຸດກໍໜ້າຊິຫາຍຕິ. ເອົາ ໂດຍ ເອົາໄປຊື້ໃຫ້. ໂດຍ ໄປເອົາເຂົ້າໃຫ້ ເຂົ້າຖົງໜຶ່ງ. ໄປນຳເຮົາພຸ້ນ ໄປຕູ້ຫອມ. ໄປ. ເຂົ້າຢູ່ພຸ້ນແຫຼະ ຢູ່ໄອ້ລົດເຮົາພຸ້ນລະເນາະ. ວ່າເອົາລົດໃຫຍ່ມາຄືບໍ່? ແມ່ນໆໆ ພີ່ນ້ອງ ເຮົາມາແຕ່ພຸ້ນ ເຮົາໄປບ້ານຄຳຊັນມາ ເຮົາໄປບ້ານຄຳຊັນມາ ກໍເລີຍແວະມາທາງອັນນີ້ເລີຍນີ້ ມາທາງນີ້ເລີຍ ພີ່ນ້ອງເອີຍເນາະ. ກໍເລີຍອັນຕິດເຂົ້າມານຳເນາະ ທີ່ເຮືອນເພິ່ນກໍໄດ້ເນາະ. ອໍ ເພິ່ນປ່ຽນໃໝ່ແລ້ວ ຜ້າຂະຈາດນີ້ ພີ່ນ້ອງເອີຍເນາະ. ອັນນີ້ຕົວເກົ່າມັນ ເພິ່ນປ່ຽນອອກແລ້ວເນາະ ຍັງບໍ່ໄດ້ເອົາຂຶ້ນເນາະ. ໄປ ສາວຫອມ ໄປ ຍ່າງກ່ອນ ຍ່າງໂລດແລ້ວເຈົ້າຫະ. ໂອ້ ຍ່າງຍັງແຂງແຮງຄືເກົ່າເນາະ ນີ້ເຖົ້ານີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ຕາຍັງເຫັນຮຸ່ງຢູ່ເນາະ ຍັງໄຄຢູ່ຊະ ພີ່ນ້ອງເອີຍເນາະ. ຢາກເບິ່ງຕອນລາວຍ່າງນະ ພີ່ນ້ອງເອີຍເນາະ ລາວຍ່າງໄຄແດ່ຢູ່ເດ້. ໂອ້ ສະແດງວ່າເຈົ້າໄປຫາໜໍ່ໄມ້ຂາຍໄດ້ອີກແລ້ວຊະນີ້ ປີນີ້ນະ ໄປໂລດ. ບໍ່ ໂອ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ພໍ້ກັນຢູ່ລົດພຸ້ນແຫຼະເນາະ. ພີ່ນ້ອງເອີຍເນາະ ໃຫ້ເຂົ້າແມ່ເຖົ້າຫອມເນາະ ຖົງໜຶ່ງແມ່ເຖົ້າເອີຍເນາະ. ເປັນເຂົ້າໜຽວເດີເຖົ້າຫອມເດີ ບໍ່ແມ່ນເຂົ້າຈ້າວເດີ. ໂດຍ. ເອົາໄປໜຶ້ງກິນໂລດ ຖົງໜຶ່ງກໍ 5 ໂລ ພີ່ນ້ອງເອີຍເນາະ. ໂດຍ. ກິນກັບລູກຊາຍກໍຄືຊິຫຼາຍມື້ຢູ່ດອກ ເພາະວ່າຜູ້ເຖົ້າກິນບໍ່ຫຼາຍປານໃດ. ຮະ? ແຂ້ວຫາຍໝົດເລີຍ. ໄປໆ ເຖົ້າຫອມ ໄປເມືອ ບາຍບາຍ ເນາະ ບາຍບາຍ ບາຍບາຍ. ພີ່ນ້ອງເອີຍເນາະ ໄດ້ເຂົ້າກະສອບໜຶ່ງເດ້ ຖົງໜຶ່ງເດ້ ເຖົ້າຫອມກໍໄດ້ເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ. ອັນນີ້ກໍເຂົ້າ ເປັນເຂົ້າຜູ້ໃຫຍ່ໃຈດີເພິ່ນເດີ ແມ່ເຖົ້າເດີ ບໍ່ໄດ້ແມ່ນເຂົ້າເຮົາດອກ ເຂົ້າຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເຮົາຊື້ຕິດລົດມ້ຽນຫັ້ນນະ. ໂດຍ. ເພາະວ່າເຮົາຂຶ້ນເໜືອຕະຫຼອດເດ້. ເຮົາກໍເອົາຕິດລົດມ້ຽນ ໄປແລ້ວ ເບິ່ງໂທລະສັບເດ້ ອ່ານເຮົາເດ້ ລົດມັນວ່າມັນຈື່ໄດ້ລົດ ບໍ່ ບ່າວແຖວບໍ່ຈື່? ມີຫຍັງຢາກອວຍພອນໃຫ້ເພິ່ນບໍ່? ຜູ້ໃຫຍ່ໃຈດີທາງເມືອງນອກເມືອງນາພຸ້ນແລ້ວ ອວຍພອນໃຫ້ເພິ່ນໄດ້ບໍ່? ໄດ້. ເອົາ ເບິ່ງ ເອົາ ອວຍພອນໃຫ້ເພິ່ນແດ່ ສຸກໝານເດີ ໃຫ້ໄດ້ດີຄືຜູ້ຂ້າແລ້ວ ທຸກຍາກຂໍກິນນີ້ແຫຼະ ໄດ້ໃຫ້ໂຊກໃຫ້ໝານ ໃຫ້ເງິນຄຳຫຼັ່ງໄຫຼເຂົ້າມາຫາຍ່າເດີ. ບໍ່ໄດ້ຍ່າແລ້ວ ເພິ່ນເປັນແມ່ ແມ່ບໍ່? ແມ່ ໂດຍ ແມ່ໃຈດີ ທາງຕ່າງປະເທດພຸ້ນແຫຼະ ຢູ່ສະຫະລັດພຸ້ນແຫຼະ ໂດຍ ສາທຸ ແມ່ເອີຍ ໄດ້ສຸກໝານ ໃຫ້ໃຈດີໃຈກວ້າງໄປເມືອໜ້າແລ້ວ ໂດຍ ໄປເຈັບບໍ່ໄດ້ແລ້ວ ດຽວນີ້ແມ່ເອີຍ ໄປເບິ່ງໃຫ້ແຍງຜູ້ຂ້າເລີຍ ຈະກິນໄດ້ແລ້ວ. ດຽວເພິ່ນລ່ຳເພິ່ນລວຍເນາະ ບໍ່ໃຫ້ຊ່ວຍຈັກເທື່ອເນາະ ແມ່ຕູ້ເນາະ. ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຊ່ວຍ ໃຫ້ເງິນມັນຫາຍໄປ ໃຫ້ມັນໄຫຼມາ. ເງິນໄຫຼນອງ ທອງໄຫຼມາເນາະ ແມ່ຕູ້ເນາະ. ອ້າວ ພີ່ນ້ອງເອີຍເນາະ ທາງເຖົ້າຫອມກໍເວົ້າສັ້ນໆ ຊິນໆ ຈັ່ງໃດໂອ້ ນີ້ເນາະ. ສັ້ນແລ້ວ ເຖົ້າແຮງແລ້ວເນາະ. ໄປໆ ຊະຕູ້ ເອົາ ສະບາຍດີເດີຕູ້ເດີ. ສະບາຍ. ໂດຍ ໄປໆ ເນາະ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ສ່ຳນີ້ເດີ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີເນາະ ທີ່ໃຫ້ເຮົາເນາະ ເປັນສະພານບຸນໃຫ້ ຊື້ເຂົ້າຊື້ນ້ຳ ຕິດລົດຕິດລາງມ້ຽນເນາະ. ຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໄປແລ້ວ ສະບາຍດີພີ່ນ້ອງ.